ອົງການປົກຄອງ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າບ້ານຜາຕໍ່ ເມືອງກາສີ ສະເຫຼີມສະຫຼອງບຸນເກີຂອງເຜົ່າກຶມມຸ ຕາມຮີດຄອງປະເພນີອັນດີງາມປະຈຳປີ 2025. ການສະເຫຼີມສະຫຼອງບຸນເກີຂອງເຜົ່າກຶມມຸ ຕາມຮີດຄອງປະເພນີອັນດີງາມປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ທີ່ໂຮງຮຽນປະຖົມສົມບູນບ້ານຜາຕໍ່ ເມືອງກາສີ ແຂວງວຽງຈັນ ເພື່ອສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026. ກ່ອນຈະເລີ່ມພິທີ ໄດ້ມີຂະບວນແຫ່ຂວັນເຂົ້າຕາມຮີດຄອງ ເຂົ້າສູ່ພິທີກຳດ້ວຍບັນຍາກາດອັນຄຶກຄື້ນ, ໃຫ້ກຽດເຂົ້າຮ່ວມຂອງທ່ານ ຄຳເຜີຍ ຈຽງສະໄຫວ ເລຂາພັກບ້ານ, ນາຍບ້ານຜາຕໍ່, ມີເຖົ້າແກ່ແນວໂຮມບ້ານ ພ້ອມດ້ວຍບັນດາອົງການປົກຄອງບ້ານອ້ອມຂ້າງ, ບໍລິສັດ, ຜູ້ປະກອບການ ຕະຫຼອດຮອດປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ ທ່ານ ຄຳເຜີຍ ຈຽງສະໄຫວ ຂຶ້ນລາຍງານຄວາມພ້ອມໃນການຈັດບຸນເກີ ພ້ອມທັງກ່າວເປີດພິທີບຸນເກີຢ່າງເປັນທາງການ. ຈາກນັ້ນ ທ່ານ ພົນ ປະທານແນວລາວສ້າງຊາດບ້ານຜາຕໍ່ ໄດ້ມີຄຳເຫັນວ່າ ການຈັດງານບຸນແມ່ນຈັດຂຶ້ນໃນເດືອນຈຽງຫາເດືອນຍີ້ ກົງກັບເດືອນ 12 ຕໍ່ໃສ່ເດືອນ 1 ສາກົນຂອງທຸກໆປີ. ເພື່ອເປັນການລະນຶກເຖິງເຄື່ອງມືອຸປະກອນທີ່ໄດ້ນຳໃຊ້ເຂົ້າໃນການຜະລິດ, ພ້ອມທັງເປັນການສົມມາຄາລະວະຂໍອະໂຫສິກຳສິ່ງຂອງເຫຼົ່ານັ້ນ ຖ້າຫາກຖືກລ່ວງເກີນ, ທັງເປັນໂອກາດທີ່ໃຫ້ຍາດພີ່ນ້ອງ, ເພື່ອນມິດສະຫາຍ ຜູ້ຢູ່ໃກ້ ແລະ ໄກ ມາພົບປະສັງສັນ, ແລກປ່ຽນບົດຮຽນເຊິ່ງກັນ ແລະ ກັນ. ນອກນີ້ຍັງເປັນການສະເຫຼີມສະຫຼອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ເຜົ່າກຶມມຸເປັນເຜົ່າໜຶ່ງທີ່ມີຮີດຄອງປະເພນີ ແລະ ວັດທະນະທຳອັນດີງາມ, ມີເອກະລັກສະເພາະຂອງຕົນ ເຊັ່ນ ພາສາປາກເວົ້າ, ຄວາມເຊື່ອຖື, ການນຸ່ງຖື, ອາຫານການກິນ, ວິຖີການດຳລົງຊີວິດ ແລະ ອື່ນໆ ທີ່ໄດ້ສືບທອດປະຕິບັດກັນມາຫຼາຍຮຸ່ນຫຼາຍສະໄໝ, ມີຄວາມດຸໝັ່ນ, ມີຄວາມສາມັກຄີກັບເຜົ່າອື່ນໃນວົງຄະນາຍາດແຫ່ງຊາດຕະຫຼອດມາ, ມີມູນເຊື້ອຮັກຊາດ, ຮັກບ້ານເກີດເມືອງນອນ, ເຊິ່ງສະແດງອອກໃນຍຸກສະໄໝຕໍ່ສູ້ກູ້ຊາດ, ກໍໄດ້ຄຽງບ່າຄຽງໄຫຼ່ກັບເຜົ່າອື່ນໆ ຕໍ່ສູ້ປົດປ່ອຍປະເທດຊາດຢ່າງພີລະອາດຫານ ແລະ ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ ກໍຄືບ້ານເມືອງຂອງຕົນ. ການຈັດງານບຸນເກີຂອງເຜົ່າກຶມມຸ ຍັງເປັນການອະນຸລັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີບຸນເກີຂອງເຜົ່າກຶມມຸ ໃຫ້ຄຽງຄູ່ກັບການພັດທະນາເສດຖະກິດ, ວັດທະນະທຳສັງຄົມ ໃຫ້ມີຄວາມຍືນຍົງ ແລະ ເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າໃຫ້ແໜ້ນແຟ້ນ, ທັງເປັນການປູກຈິດສຳນຶກໃຫ້ແກ່ລູກຫຼານໄດ້ຮັບຮູ້ວ່າຮີດຄອງປະເພນີອັນດີງາມຂອງເຜົ່າທີ່ໄດ້ສືບທອດກັນມາ, ທັງເປັນການປູກຈິດສຳນຶກໃຫ້ແກ່ລູກຫຼານໄດ້ຮັບຮູ້, ໄດ້ເຫັນຮີດຄອງປະເພນີອັນດີງາມຂອງເຜົ່າທີ່ໄດ້ສືບທອດກັນມາ, ທັງເປັນການສົ່ງເສີມການທ່ອງທ່ຽວຕິດພັນກັບວັດທະນະທຳ, ວິຖີການດຳລົງຊີວິດຂອງປະຊາຊົນບັນດາເຜົ່າ. ໃນພິທີຍັງໄດ້ສູ່ປົດປີເກົ່າຕ້ອນຮັບປີໃໝ່ຕາມຮີດຄອງ, ມີການຂັບເຈີມ, ດື່ມເຫຼົ້າໄຫທີ່ເປັນເອກະລັກຂອງເຜົ່າ, ມີການບາສີສູ່ຂວັນ, ມັດຂໍ້ຕໍ່ແຂນ, ເອີ້ນຂວັນອວຍພອນເຊິ່ງກັນ ແລະ ກັນ. ໃນຕອນທ້າຍຂອງພິທີຍັງໄດ້ຮັບຊົມການສະແດງສິລະປະທີ່ຫຼາກຫຼາຍລາຍການ ທີ່ເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນຄຶກຄື້ນ ແລະ ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຮ່ວມ.